ສຳລັບຂໍ້ນີ້ຈະຢູ່ໃນຂໍ້ທີ 14 ເຂົາຈະບອກວ່າສົມຜົນຄື້ນຂະບວນໜຶ່ງເກີດຂຶ້ນຕາມເຊືອກແມ່ນ y ເທົ່າກັບ 12 cos ຂອງ 0.05 px ແລະກໍບວກໃຫ້ 628 pt y ແລະ x ມີຫົວໜ່ວຍເປັນຊັງຕີແມັດ ແລະ t ມີຫົວໜ່ວຍເປັນວິນາທີ. ຈົ່ງຄິດໄລ່ໄລຍະປ່ຽນການສັ່ງກ່ອຍຄວາມຖີ່ ແລະ ຄວາມຍາວຂອງຄື້ນ. ສຳລັບຂໍ້ນີ້ກໍບໍ່ໄດ້ຍາກ, ເຂົາໃຫ້ວ່າສົມຜົນຂອງເຮົາມີ y ເທົ່າກັບ 12 cos ຂອງ 0 px ບວກໃຫ້ 628 pt ຢູ່ໃນນີ້. ເຊິ່ງຢູ່ໃນນີ້ເຮົາຈະມີສົມຜົນຄື້ນ ກໍຄື y ຕົວນີ້ຈະເທົ່າກັບ a cos ຂອງ 2 p ຂອງ x ສ່ວນໃຫ້ລຳດາ ບວກໃຫ້ t ສ່ວນໃຫ້ t ໃຫຍ່ ຫຼື ຖ້າເຮົາຈະຂຽນປ່ຽນອີກຮູບແບບໜຶ່ງ a cos ຂອງ ເອົາ 2 p ຄູນເຂົ້າໄປຈະເປັນຢູ່ 2 p x ສ່ວນໃຫ້ ຕົວນີ້ຈະເປັນຢູ່ໃນລຳດາ ບວກໃຫ້ 2 p t ສ່ວນໃຫ້ t ໃຫຍ່ນີ້. ຢູ່ໃນນີ້ເຂົາບອກໃຫ້ຊອກຫາໄລຍະປ່ຽນ a. a ຕົວນີ້ພວກນ້ອງອາດຈະເຫັນແລ້ວວ່າ a ຕົວນີ້ກໍແມ່ນຢູ່ໃນນີ້. ເພາະສະນັ້ນ a ຂອງເຮົາເບິ່ງແລ້ວກໍອອກກໍຄື 12. ຢູ່ໃນນີ້ມີຫົວໜ່ວຍ ເຂົາຈະບອກວ່າ x y ຕົວນີ້ມີຫົວໜ່ວຍເປັນຊັງຕີແມັດ ແລະກໍ t ຕົວນີ້ມີຫົວໜ່ວຍເປັນວິນາທີ. ເພາະສະນັ້ນເຮົາຈະໄດ້ວ່າ ຈາກຕົວ ຖ້າຕ້ອງການຊອກຫາຄວາມຖີ່ຢູ່ໃນນີ້ ເຮົາກໍຈະໄດ້ ຕ້ອງການຊອກຫາຄວາມຖີ່ ຕ້ອງຮູ້ເວລາຮອບວຽນ. ເພາະສະນັ້ນເຮົາກໍຈັດເອົາຕົວນີ້ໄປເທົ່າກັບຕົວນີ້ກໍໄດ້. ເພາະສະນັ້ນເຮົາຈະໄດ້ວ່າ 2 p ຕົວນີ້ ສ່ວນ t ຄູນໃຫ້ t ຕົວນີ້ຈະເທົ່າກັບ 628 p ຄູນໃຫ້ t. ຢູ່ໃນນີ້ p ຕົວນີ້ ຕົວນີ້ຈະຕັດກັນ t ຕົວນີ້ ຕົວນີ້ຈະຕັດກັນ. ຖ້າຖອນເອົາ t ຈະເທົ່າກັບ 2 ຫານໃຫ້ 628. ອັນນີ້ຈະເປັນວິຢູ່ໃນນີ້. ຖ້າຕ້ອງການຊອກຫາຄວາມຖີ່ ຄວາມຖີ່ຂອງເຮົາກໍຈະເທົ່າກັບ 1 ສ່ວນໃຫ້ t. ຢູ່ໃນນີ້ກໍຈະເທົ່າກັບ 1 ສ່ວນໃຫ້ 2 ສ່ວນໃຫ້ 628 ຈະເທົ່າກັບ 628 ຕົວນີ້ຫານໃຫ້ 2 ເຊິ່ງເວລາ ຄວາມຖີ່ຂອງເຮົາຈະເທົ່າກັບ 3 1 4 ອັນນີ້ຈະເປັນຢູ່ໃນ ເຮີດ ຢູ່ໃນນີ້ ເຊິ່ງຈະເປັນຄຳຕອບຂອງຄວາມຖີ່. ແລະ ຢູ່ໃນຂໍ້ຕໍ່ໄປ ເຂົາໃຫ້ຊອກຫາຄວາມຍາວຄື້ນ. ຖ້າຊອກຫາຄວາມຍາວຄື້ນ ພວກນ້ອງກໍຈັດເອົາພາກສ່ວນນີ້ໄປເທົ່າກັບພາກສ່ວນນີ້ຢູ່ໃນສົມຜົນນີ້. ເຮົາຈະໄດ້ 2 p x ສ່ວນໃຫ້ລຳດາເທົ່າກັບ 0.005 p x ຢູ່ໃນນີ້. p ຂັດກັນ x ຕົວນີ້ຂັດກັນ ສະແດງວ່າລຳດາຂອງເຮົາຈະເທົ່າກັບ 2 ສ່ວນລຳດາຈະເທົ່າກັບ 0.005 ຖອນເອົາລຳດາຢູ່ໃນນີ້ຈະເທົ່າກັບ 2 ຫານໃຫ້ 0.005 ລຳດາຂອງເຮົາຈະເທົ່າກັບ 2000 ຫານໃຫ້ 5 ຈະເທົ່າກັບ 400 ຊັງຕີແມັດຢູ່ໃນນີ້. ຊັງຕີແມັດ. ສຳລັບ 400 ຊັງຕີແມັດນີ້ກໍຈະເປັນຄຳຕອບວ່າຄວາມຍາວຄື້ນເທົ່າກັບເທົ່າໃດຢູ່ໃນນີ້. ສຳລັບຂໍ້ນີ້ກໍຈະມີພຽງແຕ່ເທົ່ານີ້ ງ່າຍໆ. ຖ້າພວກນ້ອງສັງເກດອອກແລ້ວກໍໄດ້ແລ້ວ.